ເຮືອນຂອງເຜົ່າບຣູ ເຂົາເຈົ້າຈະເຮັດເຮືອນຄູ່ແຝດ ປຸກສອງຫຼັງຮຽງກັນ ແລ້ວກະເຮັດຊານຢູ່ກາງເຄິ່ງ. ອັນນີ້ບໍ່ ເຂົາເອົາໄປຮ້ອນບາງຄ່ຳນະເຮີ້ຍ. ອັນນີ້ເນາະ ນຳປະຈົວແຍ່ງກັນໄດ໋. ກິ ກິ ເຂົາໄປບາງຄ່ຳ. ເຈີ ເຈີ ແມ່ຈ້າ. ຈ້າແມ່ນ. ໂອ້ ຈ້າແມ່ນ. ອັນນັ້ນນະແມ່ນແກງບອນ. ປາ ຜັກຂາວທອງ. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ ຢູ່ໃນບັນຍາກາດຍາມແລງໆ ທຸກຄົນ. ເວລາຕອນນີ້ກໍ 5 ໂມງແລງແລ້ວນະ 17 ນາລິກາທຸກຄົນນະ. ມື້ນີ້ຂ້ອຍມາຢູ່ທີ່ບ້ານຕໍ່ເຮືອ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ຫ່າງຈາກເມືອງເຊໂປນມາກໍປະມານ 40 ປາຍກິໂລ ກໍຈະຮອດບ້ານນີ້ແຫຼະ. ບ້ານນີ້ກໍມີທາງຄອນກຣີດ ມີທາງຢາງ ທາງລາດຢາງມາຮອດໝູ່ບ້ານລຽບຮ້ອຍແລ້ວພຸ້ນເດ້. ສະດວກສະບາຍໃນການໄປການມາຂອງຊາວບ້ານ ລະຫວ່າງບ້ານກັບບ້ານ ລະຫວ່າງບ້ານກັບເມືອງນະ ທ່ຽວໄປທ່ຽວມາ. ມີສັນຍານໂທຢູ່ນີ້ ສັນຍານອິນເຕີເນັດກໍມີຢູ່ບາງຈຸດບາງບ່ອນທຸກຄົນ. ວິຖີຊີວິດຍາມແລງໆ ມື້ນີ້ຊິພາທຸກຄົນມາຮັບຊົມວິຖີຊີວິດຂອງພີ່ນ້ອງຊົນເຜົ່າບຣູຕຣີເຮົາຢູ່ທີ່ບ້ານຕໍ່ເຮືອ ຫຼືເຂົາເອີ້ນວ່າ ພາສາທ້ອງຖິ່ນເຂົາເອີ້ນວ່າວິນແຕກນະ ນັ້ນກໍຄືບ້ານຕໍ່ເຮືອນີ້ເອງ. ແຕ່ກີ້ເຂົາເອີ້ນວ່າຕໍ່ເຮືອ ຕໍ່ເຮືອ ແລ້ວເຮືອທີ່ເຂົາເຈົ້າໄປຕາມນ້ຳຫັ້ນແຫຼະ ລຳເຮືອ ເຂົາເຈົ້າຕໍ່ໆກັນຫຼາຍໆລຳມາເຮັດເປັນລຳດຽວທີ່ໃຫຍ່ນະ. ພຸ້ນແຫຼະ ຢູ່ແມ່ນ້ຳເຊສະໝູພຸ້ນນະ ແຕ່ວ່າຂ້ອຍບໍ່ໄດ້ລົງໄປເບິ່ງຈັກເທື່ອນະ. ເປັນເຮືອທີ່ວ່າປະຫວັດສາດ ເຮືອໂດຍສານໃນຍຸກແຕ່ກີ້ພຸ້ນແຫຼະທຸກຄົນນະ. ຫຼາຍເຊັ່ນຄົນແຫຼະ ກໍເລີຍຊື່ວ່າບ້ານຕໍ່ເຮືອທຸກຄົນ. ບ້ານຕໍ່ເຮືອນີ້ ອັນນີ້ຈະເປັນກຸ່ມເຮືອນທີ່ວ່າຢູ່ໂຊນບ້ານເບື້ອງນີ້ ເບື້ອງທິດໃຕ້ທຸກຄົນ ພຸ້ນແຫຼະ ທິດເໜືອ ຫຼື ທິດຕາເວັນອອກພຸ້ນແຫຼະ. ນຳໄປຕາມສາຍທາງນີ້ ບ້ານເຮືອນຕັ້ງຢູ່ຕາມສອງຟາກທາງນີ້ແຫຼະທຸກຄົນນະ. ອັນນີ້ຄືຂຸມໂບມໃນຍຸກປະຫວັດສາດແຫຼະ ນີ້ແມ່ນໝົດເດ້. ອັນນີ້ກໍແມ່ນລະຂຸມໂບມ ຮ່ອງຮອຍປະຫວັດສາດຫຼາຍແຖວນີ້ ເຫັນບໍ່? ຮອດຍາມໜ້ານີ້ມານ້ຳຈະແຫ້ງ ຍາມຝົນນີ້ຝົນຕົກມາ ນ້ຳຈະເຕັມຂຸມໂບມນີ້ແຫຼະທຸກຄົນນີ້. ອ້າວ ນີ້ ເຮືອນຊານບ້ານຊ່ອງເຂົາເຈົ້າແບບນີ້ນະທຸກຄົນເດ້ ຄ່ອນຂ້າງຍັງຂາດເຂີນຫຼາຍຢູ່. ຍາມໜ້າໜາວຊາວບ້ານກໍດັງໄຟຟິງແຖວນີ້ແຫຼະ. ໂອ້ ດັງໄຟໜຶ້ງເຂົ້າຢູ່. ເອົາ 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 ບ້ານສວນ. ໂອ້ ເປັນຜູ້ສາວແລ້ວມາປີນີ້. ພຸ້ນໄດ໋ ເຮືອນລາວຢູ່ພຸ້ນເດ້. ມາຢູ່ເຮືອນຢູ່ພີ້ເດ້ເນາະ. ຍ້າຍມາຢູ່ພີ້ແລ້ວເຮືອນເຈົ້າເນາະ. ຍ້າຍແລ້ວ. ອໍ ບໍ່ໄດ້ໄປຫຼິ້ນນຳນາງໃຈບໍ່? ກໍໄປຫຼິ້ນຢູ່. ໄປຫຼິ້ນເນາະ. ອໍ ມາຢູ່ໄກພີ້ແລ້ວ ໄດ້ເຮືອນງາມແລ້ວ. ອໍ ນ້ອງປຽງ. ໄດ້ເຮືອນ ແຕ່ຍັງບໍ່ມີນ້ຳ. ບໍ່ມີນ້ຳ. ແມ່ນ. ໄດ້ເຮືອນຢູ່ແລ້ວເນາະ. ໂດຍ. ພຸ້ນລະ ເຮືອນນ້ອງເພິ່ນຢູ່ພຸ້ນລະທຸກຄົນ. ເອົາ ພາທຸກຄົນທ່ຽວຊົມໝູ່ບ້ານກ່ອນ. ບໍ່ໜາວບໍ່? ໄປອາບນ້ຳແລ້ວບໍ່? ອາບແລ້ວ. ເປື່ອຍເດີແລ້ວເນາະ. ເປື່ອຍເດີແລ້ວ. ນີ້ ບ່ອນເຂົາເຈົ້າຕຳເຂົ້າ. ບັນຍາກາດຍາມແລງໆ ຜູ້ໃດເຂົາເຈົ້າອາບນ້ຳຢູ່ລຸ່ມພຸ້ນເດີທຸກຄົນເດີ. ເຮືອນສ່ວນຫຼາຍນີ້ ເຮືອນຂອງເຜົ່າບຣູ ເຂົາເຈົ້າຈະເຮັດເຮືອນຄູ່ແຝດ ປຸກສອງຫຼັງຮຽງກັນ ແລ້ວກະເຮັດຊານຢູ່ກາງເຄິ່ງນະ ໂດຍມີຄັນໄດຂຶ້ນສອງອັນໄດ໋ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນຢູ່ຕາລາງຊ່ວງນີ້ ເພາະວ່າຍາມໜ້າໜາວ ອາໄສດັງໄຟຟິງແດ່ ເພາະວ່າດັງໄຟຢູ່ເຮືອນຢ້ານເກີດອັກຄີໄພທຸກຄົນ ເນື່ອງຈາກວ່າຊ່ວງນີ້ມັນລົມ ເຂົາເຈົ້າມາດັງຢູ່ຕາລາງປອດໄພກວ່າ. ເດ້ ສວນຜັກ ຜັກກາດ ເຂົາເຈົ້າກໍປູກຊີ້ເດ້ ນີ້ ພໍໄດ້ກິນທຸກຄົນ. ຜັກໝີ່ສີຊ້ອມ ຕັກເອົານ້ຳຈາກທຳມະຊາດນັ້ນແຫຼະມາເຮັດ ມາຫົດ. ໂອ້ ອຸ້ມລູກເລີຍເນາະ ເຮີ້ຍເນາະ ເອົາລູກໃຫ້ເມຍລະ. ໂອ້ ເບື້ອງນີ້ກໍຈະປະມານສີ່ຫ້າຫຼັງຄາເຮືອນ. ພຸ້ນ ເຮືອນນ້ອງປຽງມັນຢູ່ພຸ້ນລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫຼັງ ແປດຫຼັງຄາເຮືອນເບື້ອງນີ້ນະ. ໂອ້ ເຮືອນນ້ອງປຽງ ສະໄຕໂມເດີນຄັກແນ່ ຢູ່ເທິງພຸ້ນທຸກຄົນ ມີຫ້ອງນ້ຳໃຊ້ແລ້ວ. ແຕ່ເຮືອນເຂົາເຈົ້າເປັນເສົາກົມຄັກ. ນີ້ ຢູ່ພີ້ຈະມີໜອງລ້ຽງປາ ນີ້ເດ້ ເຂົາເຈົ້າຍັງຂຸດເອົາຮາກເອັນດອນມາຂາຍຢູ່ເດ້ທຸກຄົນ. ອັນນີ້ເວລາເຮົາໄປດອງເຫຼົ້າ ຫຼືເຮົາຕົ້ມກັບນ້ຳນີ້ ລົດຊາດມັນຈະຂົມ ຂົມແທ້ຂົມວ່າເດ້. ເຂົາເອີ້ນຮາກເອັນດອນອັນນີ້ ຂາຍເປັນກິໂລ ມີຮູ້ວ່າກິໂລເທົ່າໃດບຸ ຢູ່ຕາມປ່າຕາມດົງຫຼາຍ. ນີ້ສະເລ່ນກອງນີ້ ເລ່ນສະ ເລ່ນໃສ່ຫຼາຍຢູ່ ມື້ເຊົ້າເຂົາເຈົ້າຕຳຢູ່ນີ້ແຫຼະ. ນີ້ ມາເບິ່ງຂຸມໂບມ ເຂົາເຈົ້າຈະຂຸດໂປແປງເອົາຂຸມໂບມມາເປັນໜອງສະລ້ຽງປານະ. ອັນນີ້ຄືກັນນະນີ້ ແປງເອົາ ປູປາຕົວຕິດ ຕົວຕຽດ ສ່ວນຫຼາຍເຂົາເຈົ້ານິຍົມລ້ຽງປາກິນຫຍ້າແຖວນີ້ ເຫັນບໍ່? ຄັກເດ້ ຢູ່ພຸ້ນກໍເປັນປ່າໜໍ່ໄມ້ ກໍເປັນບ່ອນທຳມາຫາກິນຂອງຊາວບ້ານແຫຼະ. ເດ້ ນີ້ ອັນນີ້ຈະເປັນຂຸມໂບມແຫຼະ ມີແຕ່ກົກບອນປ່າທັງນັ້ນເລີຍ. ຈຸດປະສົງເຂົາເຈົ້າຊິຂຸດໄປເຮັດເລື້ອຍໆ ເຮັດນາໄປເລື້ອຍໆ. ນ້ຳນີ້ເຂົາເຈົ້າຕໍ່ມາແຕ່ພຸ້ນ ມາແຕ່ພູ. ບ້ານທີ່ງຽບສະຫງົບດີ ສຽບສຸກຂະໜາດເລີຍ. ອັດເອງແບບອັດຕະໂນມັດ ຢູ່ຜູ້ດຽວຢູ່ພີ້ເນາະ. ມານະແຍ່ເອິດປານນັ້ນເນາະກະ. ອໍ ມານະລະຄືຜູ້ດຽວ ຢູ່ຄອບຄົວໜຶ່ງຢູ່ພີ້. ອໍ ບໍ່ມີເນື້ອທີ່ດິນຢູ່ເນາະ ຢູ່ໄປຕາມນີ້ແຫຼະ. ລ້ຽງປາພ້ອມ. ຮອດເດືອນ 4 ເດືອນ 5 ແຫ້ງນ້ຳນີ້ເນາະ. ໂອ້ ເຮົາຕ້ອງເຮັດຄັນຄູມັນໃຫ້ສູງໆກວ່ານີ້ແຫຼະ ມັນຈັ່ງຢູ່. ລ້ຽງປາ ປູກຜັກຕົບໃສ່ພ້ອມ ຄັກເອີຍ. ອັນນີ້ຢາງບົງນີ້ ໄມ້ຢາງບົງນີ້. ນ້ຳແຫ້ງ ກະຊິເຮັດນາກະມີກຸ້ມ. ນ້ຳແຫ້ງປະ ເຂົ້າຕາຍ. ແລ້ວເຮັດຍາມຝົນບໍ່ໄດ້ອີກ ຍາມຝົນຈະແຫ້ງໆ ບໍ່ນັ້ນ ຍາມຝົນນ້ຳປ່າໄຫຼຫຼາກ ຄັນໄຮ່ຄັນນາປຶດ ບໍ່ໄດ້ຫຍັງ ບໍ່ມີທາງເຂົ້າ. ເກັ່ງກະເຕີດໂລດ ຄັນວ່າດຳເຂົ້າຊື່ກະເກັ່ງກະເຕີດ. ອໍ ອັນນີ້ບໍ່ ເຂົາເອົາໄປຮ້ອນບາງຄ່ຳນະເຮີ້ຍ. ອັນນີ້ເນາະ ນ້ຳປະຈົວແຍ່ງກັນໄດ໋ ກິ ເຂົ້າໄປບາງຄ່ຳ. ເອົາ ອ້າຍເພິ່ນມາຢູ່ພີ້ຜູ້ດຽວ ເພິ່ນຢູ່ແບບງຽບໆເລີຍ ບໍ່ມີໄຟຟ້າໃຊ້. ພຸ້ນ ຈານລຳເງິນນີ້ມັກຂະໜາດ ແລະ ນັ່ງເຝົ້າຢູ່ນີ້ເບິດມື້ກໍໄດ້ລາວນະ. ເຂົ້າໄປເບິດເລີຍຕິ? ໝົດແລ້ວ ຂ້ອຍຖ່າຍຄາບຢູ່. ມີແຕ່ແນວສະດຸດຕາບໍ່? ມີແຕ່ແນວສະດຸດຕາ. ອໍ ນ້ຳເຂົາເຈົ້າໃສເຢັນຄັກເນາະ. ຢູ່ພຸ້ນແປດຫຼັງ 9 10 11 ຫຼັງ ຢູ່ເບື້ອງນີ້ 11 ຫຼັງຄາ. ເປັນບ້ານປ່າບ້ານດົງ ບ້ານຕິດແຄມທາງຢູ່. ໄປຕັກນ້ຳເຮີ້ຍ ແດດເດີເນາະ. ໂອ້ ເຈົ້າດຸ ປົກກະຕິແມ່ຍິງຕະຫຼອດໄດ້ຕັກນ້ຳ. ອັນນີ້ລາວໄປຕັກ ໂອ້ ຊົມເຊີຍ ຊົມເຊີຍ. ລາວແພງເມລາວ ລາວແພງເມລາວ. ອໍ ເກມຊິໄປເຊີມອງບໍ່? ປະໂບ ບ້ານເຮົາເອີ້ນເຊີມອງ. ຫ້ວຍໃດໂຕໄປ? ຫ້ວຍສະກີ. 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 ອັນນີ້ບໍ່? ອໍ ບ້ານສວນອອກເອີຍ. ໂອເຄ ບາຍ ເບີໄນລະຄັບເນາະ. ອໍ ນີ້ເກມມອງໄປແຊມອງ. ຮະ? ພໍໄດ້ກິນແຕ່ລະເຊົ້າເນາະ. ອໍ ເຈົ້າຢູ່ເຮືອນຫຼັງພຸ້ນດຽວນີ້? ອໍ ລູກເຮົາໄປຊູເພິ່ນ. ລູກລ້ຽງດອກເຮົາ. ໂອເຄ ໂອເຄ. ຈັ່ງຊີ້ແຫຼະ ການຫາຢູ່ຫາກິນແຖວນີ້ ເສື້ອມອງ ເສື້ອເບັດ ຍາມຄ່ຳນະ ຄ່ຳມາແລ້ວກໍງຽບສະຫງົບຄັກຂະໜາດເລີຍ ເຢັນໃສ່ໝ້າຍຢູ່. ມີການແຕ້ມສີເຫຼືອງ ສີຂຽວ ສີແດງນີ້ໄດ໋ ສີຟ້າ ເຂົາເຈົ້າມັກສິລະປະເນາະ ມີລີງມີລາຍ. ເຮືອນນອນຢູ່ພີ້ ເຮືອນນອນຢູ່ພີ້ ຢູ່ພີ້ຈະເປັນເຮືອນແຕ່ງຢູ່ຄົວກິນ ແລ້ວກໍມີລູກຊາຍນອນຢູ່ນີ້ກັບລູກໃພ້ພ້ອມໄດ໋ນີ້. ໃນນັ້ນບໍ່? ບໍ່ ເປັນໂລ່ງເລີຍເດີ. ຮະ? ຫ້ອງໂລ່ງເລີຍ. ຄັນໄດ໋. ຄັນຕົວນີ້ ຄັນບໍ່? ຄັນ ຄັນ. ຕາໂຕຂີ້ໂຄ້ຍໂດຍ. ມືດເນາະ ເປັກແຕ່ເລັກເລີຍ ແຕ່ເບິ່ນອຸ້ຍ ອາອຸ້ຍ ອາອຸ້ຍ ບໍ່ມີໄຟ. ອໍ ອາອຸ້ຍ ບໍ່ມີໄຟ. ບໍ່ມີໄຟໄດ໋ ອາອຸ້ຍໄດ໋. ໜຶ້ງເຂົ້າຍາມແລງເຮີ້ຍ. ບ້ານໂຕເຮືອນຈະເປັນບ້ານທີ່ຕັ້ງຫຼັງຄາເຮືອນຫ່າງໆກັນໄດ໋. ຢູ່ນີ້ມີຫຼັງຄາເຮືອນຫຼັງດຽວເທົ່ານັ້ນຢູ່ນີ້ ຕັ້ງຢູ່ກາງປ່າ ແຕ່ວ່າໂຊກດີຍັງຕິດແຄມທາງຢູ່. ມີໄຟຟ້າໃຊ້ລຽບຮ້ອຍບ້ານນີ້ເດີ. ເນື້ອທີ່ທຳການຜະລິດນີ້ ໂອ້ໂຫ ກວ້າງຂວາງຂະໜາດເລີຍ. ທິດທາງເຮັດເຮືອນ ທິດທາງຢູ່ ສ້າງສາພັດທະນາເຮືອນຊານບ້ານຊ່ອງຄັກແຖວນີ້ ເໝາະສຳລັບການທ່ອງທ່ຽວ. ເດ້ ຊິໄດ້ເຮືອນຊານບ້ານຊ່ອງຂອງເຂົາເຈົ້າໄດ໋. ນີ້ຈະເປັນຮ້ານຄ້າຊຸມຊົນ ຂາຍເຄື່ອງຢູ່ນີ້ ຂາຍເຫຼົ້າ ຂາຍເບ. ໂອ້ ເຕະບານບໍ່? ເຕະບານເນາະ. ອໍ ອັນນີ້ຈະເປັນເຮືອນນ້ອງໃຈ ເພິ່ນໄປຢູ່ເຮືອນແລ້ວລະ ເຫັນແຕ່ເຮືອນເພິ່ນ. ອັນນີ້ພາບລວມຂອງໝູ່ບ້ານ ຣີວິວໃຫ້ທຸກຄົນໄດ້ເບິ່ງນຳກັນ. ເອີ້ນວ່າບ້ານຕໍ່ເຮືອ ຍາມໜາວໆ ຕູມຜ້າຕູມແພ ດັງໄຟຜິງ. ໂອ້ໂຫ ສາຍລົມພັດເຢັນເບົາໆ. ມື້ນີ້ມີຝົນຝອຍເດ້ ມື້ນີ້ເດ້ ຮະ ຝົນຝອຍມາແຕ່ຫວຽດນາມ. ນີ້ ຕັ້ງຢາຍໄວ້ແຖວນີ້ແຫຼະ ບ້ານເຮືອນເຂົາເຈົ້າ. ເຣໂທເຍດອກແຮ ເຍດອກເຣກັນດອ ເຣກາກາ ເຣກາກາ ເຣກາກາ. ອໍ ເຣກາກາ ກາກາ. ອໍ ເຣກາກາກໍຄື ຫຸ່ນໃບມັນຢູ່ ເຢດອນ. ໂອ້ ນັ້ນໆໆໆ ໂອ້ ມີສັບພະຄຸນຢູ່ໃດຈານ? ກິນແລ້ວແຂງ ແຂງບໍ່? ແຂງແຮງ ແຂງແຮງ. ເອົາໄປເຮັດປຸງຢາພື້ນເມືອງ. ອັນນີ້ນະ ເຂົາເອີ້ນຮາກເອັນດອນເດ້ ບຳລຸງສຸຂະພາບຜູ້ຊາຍ. ຜູ້ຊາຍເນາະ. ນັ້ນໃດ ກິນແລ້ວແຂງແຮງໃດ. ບອງຫຍັງ ບອງເຫຼົ້າບໍ່? ດອງເຫຼົ້າຕົ້ມກິນກໍໄດ້. ກິນແລ້ວແຂງແຮງໂລດ. ເຂົາເຈົ້າຂາຍອອກຫວຽດນາມພຸ້ນ. ສົ່ງອອກຈີນ. ຈາໂດຍແຫຼະ ຈາໂດຍປານໃດ. ຈູເບະໂບກີ ດົງກີກໍເອົາອິດດອຍຕະເກຈະກູຈາ. ອິດດອຍມາຈາລະເວ ປານໃດ. ມາກິນເຂົ້າຢູ່ພີ້ ກິນເຂົ້າຢູ່ພີ້. ອັນນີ້ກໍເຮືອນລູກ ອັນນັ້ນກໍເຮືອນລູກ. ລະແວເຈົ້າຈາ ອັນນັ້ນ ອັນນັ້ນ ອັນນັ້ນ. ອໍ ອັນນັ້ນ ແກງບອນ ແກງບອນ. ອັນນີ້ແກງບອນ. ແກງບອນ. ອັນນັ້ນຫາເອີ້ນເນາະ. ໂອ້ ຫຼາຍເນາະ. ໂອ້ ເຂົາເຈົ້າຂາຍກັນພຸ້ນ ຢູ່ກອງຕະຫຼາງເຫຼົ້ານັ້ນກໍຫຼາຍ. ເຈີຈ້າ ກິນເຂົ້າ ກິນຕາເວັນເນາະ. ປາຍຈ້າແຕ່ເປືອງເນາະ. ລະແວເຈົ້າເອີຍ ອັນນັ້ນ ເຈີ ເຈີ ໄມ່ຈ້າ ຈານັ້ນ ໂອ້ ຈານັ້ນ ອັນນັ້ນນະແມ່ນແກງບອນ. ປໍ ຜັກຂາວທອງ ບັດກະຫາຍ ບັດກະຫາຍກໍເອີ້ນຜັກຂາວທອງ. ກິນເລີຍ ກິນເລີຍ. ຈັ່ງຊີ້ໃດ໋ ບ້ານເຮົາມັນຄ່ຳມາແລ້ວມັນມືດ ມືດນີ້ມີໄຟໃຕ້ແລ້ວກິນຕາເວັນ ກິນຕາເວັນໄດ໋. ເອົາ ຄ່ຳແລ້ວກໍນອນເລີຍ. ສະນັ້ນເດັກນ້ອຍແຖວນີ້ຫຼາຍ ແຖວນີ້ ເດັກນ້ອຍຫຼາຍແລ້ວ ບ້ານແຖວຊົນນະບົດ. ມີຮົ້ວ ເຂົາເຈົ້າຊື້ກັນໂລເທົ່າໃດເນາະ ແຖວນີ້ເນາະ. ຮາກອຽນດອນທຸກຄົນ ຈັກຊິເລີລຳຕົ້ນມັນນະ ຢູ່ນີ້ກໍຫຼາຍເດ້ນີ້ ນີ້ ອັນນີ້ແຮ່ງຫຼາຍນະເຮີ້ຍ. ໂອ້ ຕາມນີ້ເນາະ ເພິ່ນປູກເອງ ຫຼືໄປຫາເອົາຕາມທຳມະຊາດ? ຕາມທຳມະຊາດເລີຍເຮີ້ຍ. ໂອ້ ຄົນເຮົານີ້ກໍບໍ່ໄດ້ງ່າຍຄືຄົນເນາະ ກົກມັນນ້ອຍໆ ແຕ່ຮາກໃຫຍ່ ໄດ໋ ເປັນຄືໂສມເນາະ. ຄືໂສມບໍ່? ເບິ່ງບໍ່ ລຳຕົ້ນມັນເປັນແນວໃດ? ຢາກເບິ່ງບໍ່? ຢາກເບິ່ງ. ໄປ ເຮົາຊິພາໄປເບິ່ງ ໄປ ລຳຕົ້ນ ນີ້ລະລຳຕົ້ນມັນນີ້ ອັນນີ້ ສ່ຳນີ້ໂລດ. ບໍ່ ກົກໃຫຍ່ກວ່ານີ້ກໍມີ. ນີ້ ນີ້ແຫຼະເຂົາເອີ້ນກົກມັນ ແຕ່ວ່າຢູ່ພູຊ່າງແຮ່ ເຮົາຊິເຫັນຢູ່ດ່ານຊາດ. ຢູ່ຫັ້ນລະມັນຈະມີເຍີະ ເພາະວ່າມັນເປັນພະລານຫີນ. ແລ້ວມັນກໍປົ່ງເປັນງ່າ ເປັນງ່າ ເປັນລຸມັນດົກໆ ອ້ອມຂ້າງອ້ອມແອວ ຈະຄ້າຍໆຄືກໍກ້ວຍ ຢູ່ພູຊ່າງແຮ່ ແຕ່ວ່າຢູ່ເຂດນີ້ມັນດິນມັນຫຼາຍ. ມັນບໍ່ໄດ້ຖືກຂີ້ຫີນເດ້ ມັນຈະຢູ່ເລິກ. ມັນຢູ່ເລິກ ລຳຕົ້ນມັນຈະສູງ ຮາກມັນໃຫຍ່ໄດ໋ ຮາກມັນໄດ໋ ສ່ຳໂຕນັ້ນແຫຼະນີ້ ສ່ຳນີ້ນີ້ ສ່ຳແຂ້ງສ່ຳຂາບໍ່ໄດ້ນີ້ ໂຫ ຮາກມັນນີ້ ໂອ້ຍ ປັບໝາກສິບບໍ່ໄດ້ນີ້. ອັນນີ້ຄືລຳຕົ້ນມັນ. ເອົາ ພີ່ນ້ອງຊາວໄທ ພີ່ນ້ອງຊາວໄທໜ້າຈະເອີ້ນມີຄືກັນນະ ຖ້າພໍ່ເລີຮູ້ຈັກຄອມເມັນມາເດີທຸກຄົນເດີ. ພີ່ນ້ອງຊາວໄທເອີ້ນຕົ້ນພໍ່ເລີ ແຕ່ບ້ານເຮົາເອີ້ນຕົ້ນເອັນດອນ ອັນນີ້ ນີ້ ເຂົາເຈົ້າຊື້ຂາຍກັນ ເອົາຮາກມັນໄປຂາຍຄືອອກຕ່າງປະເທດ ໄປເຮັດ ໄປປຸງແຕ່ງເປັນຢາພື້ນເມືອງປະມານນີ້ ຫຼືຢາຢູ່ຕາມໂຮງພະຍາບານໂຮງໝໍລະ. ນີ້ ທາງໂຕນີ້ມັນຈະລັດເອົາໄປເຊີປຸ ບ້ານສະກີ ນີ້ ທາງນີ້ ເຮົາສັງເກດເຫັນໂລດ ມັນຍັງມີກ້ອນຂີ້ຫີນດຳໆ ດຳໆ ຕັ້ງແຕ່ສະໄໝລຸງໂຮຈິມິນ ປະທານໂຮຈິມິນນຳພາທະຫານເຮັດເສັ້ນທາງນີ້ເພື່ອປົດປ່ອຍຫວຽດນາມເດ້ ນີ້ ພຸ້ນແຫຼະ ເອາະເຊີລະໂກພຸ້ນນີ້ ອັນນີ້ຄືເສັ້ນທາງເກົ່າແກ່ ນີ້ ລັດໄປເອາະເຊີບ້ານສະກີພຸ້ນນີ້ ເສັ້ນທາງປະຫວັດສາດ ປະຫວັດສາດເນາະ ເສັ້ນທາງໂຮຈິມິນແຫຼະນີ້ Đường Bác Hồ Chí Minh ນີ້ ພາສາຫວຽດນາມ Đường Bác Hồ Chí Minh. ໄດ້ເຫັນຢູ່ນີ້ແຫຼະ ຜູ້ເລີຈະເບິ່ງທາງໂຮຈິມິນ ມາເບິ່ງທຸກຄົນນະ ທາງຕະກີ້ຕັ້ງແຕ່ສະໄໝເຂົາຂົນສົ່ງອາວຸດສົງຄາມນະ. ໝູ່ບ້ານໂຊນນີ້ຈະມາຕັກນ້ຳຢູ່ນີ້ ນ້ຳລິນ ໄຫຼຕະຫຼອດ 24 ຊົ່ວໂມງເລີຍ ໄຫຼລົງຫັ້ນຈະເປັນໜອງສະລ້ຽງປາຢູ່ຫັ້ນ. ນ້ຳກິນນ້ຳໃຊ້ ໃຊ້ຢູ່ນີ້ແຫຼະ ຕັກມືລ້າງຖ້ວຍລ້າງໂມງຢູ່ເຮືອນ. ນ້ຳກໍໃສຄັກຢູ່ເນາະ. ນ້ຳມາແຕ່ພູເດ້ ນ້ຳສະອາດເດ້ນີ້ ນ້ຳແຮ່ ໄວ້ແລ້ວນະ ຕໍ່ເດີປຸກກີ້. ອໍ ຫ້ວຍໂຕນີ້ພຸ້ນ ຢູ່ເທິງພຸ້ນ ເປັນນ້ຳແຮ່ຈາກທຳມະຊາດ. ຕອນນີ້ກໍເຕັມແລ້ວລະ ນ້ຳກໍໃກ້ໆ ມີແຕ່ເສເງິນຄ່ານ້ຳ ສະບາຍທຸກຄົນເລີຍ ມີແຕ່ເສເງິນຄ່າໄຟຟ້າ ແລະເຮືອນເລີ່ມໄດ້ໃຊ້ໄຟເລີຍ ກະຖືວ່າມີແຕ່ເສ ກະປະຢັດລາຍຈ່າຍໄປ. ເອົາໄປເອົາມາ ເຫັນບໍ່ ເຮືອນເຮົາໄປກີ້ນີ້ ເຮືອນເຂົາເຈົ້າມີໄດ້ໃຊ້ກະແສໄຟຟ້າ ແລ້ວເຂົາເຈົ້າກິນເຂົ້າຕາເວັນ ເພາະວ່າມັນມີໄຟເດ້ ຄ່ຳມາມັນມືດ ກິນເຂົ້າຍາກ. ສະນັ້ນເຮືອນເລີ່ມມີໄຟຟ້າ ເຂົາເຈົ້າຈະກິນເຂົ້າຕາເວັນ ແລ້ວຊ່ຳນີ້ເຂົາກິນແລ້ວແລ້ວເດ້ ຊ່ຳ 5 ໂມງແລງ. ຄ່ຳມາແລ້ວກໍນອນພັກຜ່ອນຕາມອັດທະຍາໄສ ຈັ່ງຊີ້ເດີ. ຜູ້ບາງຄົນກໍມາອາບນ້ຳ ບາງຄົນກໍອາບນ້ຳຢູ່ພີ້ ເປີດເດີປານໃດເລີຍເນາະ. ເອົາ ເພິ່ນຊິອາບນ້ຳ ເຮົາຊິບໍ່ໄດ້ຢູ່ລົບກວນເພິ່ນຄັກເນາະ. ເຮີ້ຍ ເປັດໄກ່ຫຼາຍເນາະບ້ານນີ້ເນາະ. ໃຫ້ເອົາເມຍເຜົາບຣູຢູ່ນີ້ເອົາໄດ້ບໍ່? ໄດ້ ເມຍຂ້ອຍກໍບຣູຢູ່ແລ້ວ. ຮະ ເມຍຂ້ອຍກໍບຣູ ເອົາອີກຜູ້ໜຶ່ງ ເຮົາຢູ່ບໍ່ນຳພັນຢູ່ຮອດນີ້. ເອົາ ພໍໄດ້ເອົາຂະໜົມມາໃຫ້ລູກ. ນະເຮີ້ຍ ມີແຕ່ເຄື່ອງວັດຖຸບູຮານເນາະ ເຄື່ອງເກົ່າແກ່ ມີແຕ່ໂຍມອັນມາແຕ່ຍົນທັງໝົດເລີຍແຖວນີ້. ໂອ້ ແປງເອງເລີຍເນາະເຮີ້ຍ ຕະຕຶກເບິ່ມເລີຍເນາະ ສ້າງເອງຂີ່ເອງ. ໂອ້ ຄັກດອກ ແຕ່ເຄື່ອງໃສ່ທາງໜ້າພີ້ເລີຍເນາະ. ສະບາຍໄດ໋ ເຊີທາງໜ້າກໍໄດ້ ທາງຫຼັງກໍໄດ້. ມະນາວ ຝີງໄຟນຳ. ມາແຕ່ໃສອີ່ລະ? ອາບນ້ຳອາບໃນແລ້ວ ຝີງໄຟກັນ ແນວມັນແຫຼະ ໜາວ ອາກາດໜາວ. ເຮົາກໍຍັງຢູ່ຝີງເລີຍ. ເອົ້າ ຄ່ຳໄປໄດ້ທຸກຄົນເອີຍ ເຮົາກໍຊິໄປຍ່າງເລາະບ້ານໂທນະ. ອັນນີ້ນີ້ບ່ອນຍ່າງໜໍ່ໄມ້ນີ້ເນາະ. ອໍ ຍ່າງໜໍ່ໄມ້ເນາະ ຍາມຝົນເຂົາເຈົ້າຊິເຮັດໜໍ່ໄມ້ແຫ້ງເດ້. ເຂົາເຈົ້າເຮັດທຸລະກິດໜໍ່ໄມ້ແຫ້ງ ພໍໄດ້ເງິນຊື້ເຂົ້າສານໃນຍາມໜ້າຝົນ. ແຖວນັ້ນຫ້ອງນ້ຳເບິດແຖວນັ້ນເນາະ. ຫ້ອງນ້ຳ. ໂອ້ ໄດ້ວິດຖ່າຍເບິດແລ້ວ. ນີ້ເດ້ ຍາມແລງມັນດັງໄຟຝີງນະ ພໍອຸ່ນ. ໂຕນີ້ໃຊ້ບໍ່ໄດ້ແລ້ວ ນ້ຳນີ້ເນາະ. ໂອ້ ມັນ ເພແລ້ວ ນ້ຳບາດານ ໝົດອາຍຸການໃຊ້ງານ. ເອົາ ແລ່ນນີ້ລະ ແລ່ນ ແລ່ນມ່ວນບໍ່? ເນາະ ເປັນພາບລວມໆຂອງໝູ່ບ້ານ ພາພໍ່ແມ່ພີ່ນ້ອງມາທ່ຽວເບິ່ງ. ຫຼາຍ ຂ້ອຍກໍເຫິງນະ ທີ່ບໍ່ໄດ້ເລາະບ້ານນັ້ນນີ້. ສ່ວນຫຼາຍກໍເຮືອນແປ້ນກໍສ່ວນໜ້ອຍ ແຕ່ວ່າເຮືອນຝາໄມ້ເຮນີ້ຍັງຫຼາຍ. ແຕ່ວ່າເຂົາເຈົ້າມຸງສັງກະສີນີ້ມີສ່ວນຫຼາຍຄ່ອນຂ້າງ 80% ລະນະ. ທຸກໆຫຼັງຄາເຮືອນຊ່ວງນີ້ເຂົາເຈົ້າເອົາຮາກເອັນດອນນີ້ແຫຼະໄປຂາຍ. ຕື່ນເຊົ້າມາກໍຫັນໜ້າສູ່ປ່າເຮົາດົງເດ້ນີ້. ວິດແຕ່ນີ້ກໍຖາງໄຮ່ແລ້ວກໍບໍ່ໄດ້ໄປຫາແລ້ວ. ມີເວລາຫາເງິນ ຫາເຄື່ອງປ່າຂອງດົງມາຂາຍໃນຊ່ວງເວລານີ້ແຫຼະທຸກຄົນເອີຍ. ໂອ້ ຕົວນັ້ນກໍເປັນສວນຜັກຂອງເຂົາເຈົ້າເດ້. ບັນຍາກາດຍາມແລງມັນຄ່ຳເຮົາ ຄ່ຳເຮົາເດ້. ຕາເວັນລັບຂອບຟ້າແລ້ວລະນະ. ສິ່ງທີ່ເຮົາເຫັນກໍຄືໝູ່ບ້ານນີ້ງຽບສະຫງົບດີນະ. ເຮົາມາຢູ່ນີ້ກໍຄັກເດ້. ເຮົາມາໄດ້ເຫັນວິຖີຊີວິດຂອງເຂົາເຈົ້ານີ້ ເຂົາຕັ້ງບ້ານເຮືອນເລາະຕາມສອງຝາທາງນະ ໂດຍໃຊ້ຍຶດຖືອາຊີບການເຮັດໄຮ່ເປັນອາຊີບແຖວນີ້ ເຮັດໄຮ່ ປູກເຂົ້າ ປູກມັນຕົ້ນນຳນະ ຫາເຄື່ອງປ່າຂອງດົງມາຂາຍຕາມລະດູການ. ລະດູການນີ້ເຂົາເຈົ້າຫາຮາກເອັນດອນມາຂາຍ ກິໂລໜຶ່ງ 3000 ກີບທຸກຄົນ ກໍບໍ່ໄດ້ແພງນະ. ແຕ່ວ່າມັນກໍໜັກດີນະ ເພາະວ່າຮາກມັນໃຫຍ່ສ່ຳແຂ້ງສ່ຳຂານະ. ລຳຕົ້ນໜຶ່ງເຮົາສາມາດໄດ້ຢູ່ປະມານ 10 ປາຍໂລ ຫຼື 20 ໂລ ກະສ້າງລາຍຮັບໃຫ້ຊາວບ້ານ. ໃນຊ່ວງໜ້າຝົນເດ້ ຊ່ວງໜ້າຝົນນີ້ເຂົາເຈົ້າໄປຫາໜໍ່ໄມ້ ໜໍ່ໄມ້ພົງ ໄມ້ພາງ ໄມ້ບົງ ໄມ້ໄຜ່ປ່າແຖວນີ້ ເຂົາເຈົ້າກະເອົາມາຕົ້ມ ແລ້ວກະແບເຮັດແຫ້ງຂາຍ ກິໂລລະ 80 ຕ່ຳສຸດ. ບາງລະດູການກະຮອດ 100,000 150,000 ໄດ໋. ອັນນັ້ນຄືລາຄາໜໍ່ໄມ້ແຫ້ງ. ບາງຄົນກໍປູກກາເຟນຳ ປູກກາເຟກະພໍໄດ້ຂາຍໄດ໋ ຂາຍສົ່ງອອກຫວຽດນາມເບິດສິນຄ້າແຖວນີ້ນະ. ມີພໍ່ຄ້າຫວຽດມາຮັບຊື້. ພາສາປ່າເວົ້າແຖວນີ້ເປັນຊົນເຜົ່າຕຣີ ຄ້າຍໆຄືກັບຢູ່ເບື້ອງຫວຽດນາມ ເຂົາເອີ້ນວ່າວັນກຽວ ແຕ່ວ່າຈະແຕກຕ່າງກັບພາສາບຣູແຖວເມືອງບົວລະພາ ແຂວງຄຳມ່ວນນະ. ແຖວນັ້ນເຂົາເອີ້ນວ່າລົດ ແຖວນີ້ເຂົາເອີ້ນວ່າແຊ ເອີ້ນນຳຫວຽດ. ຊົງເຊີກໍເວົ້ານຳຫວຽດໝົດ ຈະເປັນກົ້ນເປັນອາວ ກົ້ນອາວນີ້ຄືຊົງເຊີນະ ແຊນີ້ຄືລົດທຸກຄົນ. ຄຳວ່າໄປໂຮງຮຽນກໍແມ່ນເປາະຮອກ ແຖວນີ້ເວົ້ານຳຫວຽດເບິດນະ ຈະປົນກັນ. ເອົາ ເລື່ອງເລົ່າສຳລັບຕອນແລງມື້ນີ້ຂໍໂຈະຢູ່ທີ່ບ້ານຕໍ່ເຮີ ເມືອງເຊໂປນ ແຂວງສະຫວັນນະເຂດທຸກຄົນ. ເປັນໝູ່ບ້ານຊົນເຜົ່າບຣູ ມີວັດເດີທຸກຄົນ. ຊາວບ້ານແຖວນີ້ເຊື່ອຖືຜີເບິດທຸກຄົນແຕ່ລະຫຼັງຄາເຮືອນນະ. ເອົາ ພົບກັນໃໝ່ໃນວິດີໂອໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.